ບາຍດີນະທຸກຄົນ, ມື້ນີ້ເຮົາກະຊິມາເຮັດສົ້ມໝູປ່ານະ. ພໍ່ຂ້ອຍເອົາຊີ້ນໝູປ່າ. ກໍມາອັນນັ້ນ ເຮັດຊ່ຳ ຊອຍໜັງໄວ້ກ່ອນ. ກະມາຊອຍຊີ້ນນະມື້ນີ້ ຊອຍຊີ້ນ ຜັກມັນໝຸນ ແລ້ວກະຍັງຕຳກະທຽມເລີຍເຊີ ເຮົາຊອຍແລ້ວນະ ໜັງມັນກະ. ເຮົາກໍມາພັກໜ້ອຍ ແມ່ນບໍ່ວ່າເຮັດແນວນີ້ນະ ເຮົາກໍບໍ່ເຄີຍເຮັດຈັກເທື່ອ ເຮົາຊິເຮັດລອງເບິ່ງ ແມ່ນບໍ່. ໝຸນຄັກ ຈັ່ງນີ້ໝຸນຄັກ ແມ່ເຮັດກະ ເຮັດຊ່ຳນີ້ລາວ ເຮົາເຮັດ ຊອຍອີກກ່ອນນະ. ຊີ້ນໝູບໍ່ນະ? ຊີ້ນໝູພໍໄດ້ມາແຕ່ປ່າ. ຕົວໃຫຍ່ບໍ່? ຕົວໃຫຍ່ ຕົວນ້ອຍແຫຼະ ມັນຕົວນ້ອຍ. ຜັກອີກ ຜັກມັນໝົດ ແລ້ວກະເຮົາຊິຕຳຫົວກະທຽມ ແລ້ວກະເກືອແປ້ງນົວ ກະແມ່ນຄັນຈັກໜ້ອຍບໍ ແລ້ວກະເອົາມາຫໍ່ນະ. ດຽວເຮັດອັນນັ້ນໝູປ່າ ອັນນີ້ແກະເຊີ ເຮົາພັກແລ້ວລະ ນີ້ ມີແກະມັນນັ້ນກໍຢ່າ ແກະສ່ຳນັ້ນແລ້ວ. ຄ່ອຍຕຳຫົວກະເທີນຳ. ຢ້ານມັນດອນເນາະ. ມັນດອນອອກເລີຍ. ປາດຫົວກະເທີໃສ່ນ້ຳມັນ. ບາ ເອົາເນາະ. ເຊີເກືອຫຼາຍໆນະ ຄັນໄປເຊີຫຼາຍຢ້ານມັນ ເນົ່າ. ມັນເນົ່າເດ້. ໝູເນົ່າ. ມັນເຊີເບິ່ງໜຶ່ງພໍ ເຊີຫຼາຍໂພດກໍແມ່ນເຊີ ເປັນນົວເດ້. ໂອ້ ບໍ່ວ່າ ຢ່າມັນເນົ່ານະ ເຮົາເຮັດເນາະ. ເອີຍເນາະ ຊະມະ ເຄັມກະຢ່າມັນ. ເອົາມືຄັນ. ຈັ່ງນັ້ນ ເຮົາດຽວ. ມັນມັດເລີຍ. ມັນເຮົາເດ. ນີ້ພໍແລ້ວເນາະ. ພໍແລ້ວເນາະ. ເຮົາຊິມາຫໍ່ ເຮີ້ຍ ໝູນຫຍັບໄປຫັ້ນກໍໄດ້. ນີ້ຄືຫໍ່ ອັນນີ້ ຊິມາຫໍ່ນັ້ນ ອັນແລ້ວ ເຊີນີ້ ຄືຫົວສັ່ນຕົວນີ້ ມັນສັ່ນໂພດ. ໄດ້ແລ້ວບໍ່? ມັນຕອດນີ້ ເຮັດເປັນ ອັນນີ້ ຫ້ອຍນີ້ບໍ່? ຫ້ອຍນີ້ບໍ່? ເວັ້ນສາຂານີ້ເນາະ ຍັງເວັ້ນຢູ່ນີ້ ອີ່ແມ່ຍັງເວັ້ນຢູ່ນີ້ ຕອນນີ້ແມ່ເຮັດນະ ເວັ້ນນີ້ເນາະ. ຢູ່ຖົງນີ້ກະເຫັນ ດຽວນີ້ເຮັດແລ້ວນະມື້ນີ້.